ແຕ່ບ່າວທອງໃຫຍ່ມາ ບ່າວທອງບໍ່ເຄີຍໄປຫາແນວຢູ່ແນວກິນຈັກເທື່ອ. ມາມື້ນີ້ໝູ່ຊວນໄປເຍືອງກົບເດ້ທຸກຄົນ. ບ່າວທອງບໍ່ຢາກໄປປານໃດ ເພາະວ່າບ່າວທອງບໍ່ເຄີຍໄປ ແຕ່ໝູ່ມັນບອກວ່າເຊື່ອໃຈກູ ມັນວ່າ. ຮອດເຄິ່ງທາງເຫັນກົບນ້ອຍໂຕໜຶ່ງ ມັນກໍເລີຍລົງ ແຕ່ຄົນອື່ນເຂົາໃສ່ແຫຫວ່ານເອົາ ແຕ່ມັນໃສ່ມືງົມເອົາ. ໂອ້ຍ ຊິໄດ້ບໍ່ນີ້? ແລະ ແລ້ວບ່າວທອງກໍມາເຫັນກົບ ບ່າວທອງກໍເລີຍລຸ້ນນຳຕົວເອງວ່າຊິຈັບໄດ້ບໍ່ເນາະ. ຮຽບຮ້ອຍໜຶ່ງແຕ້ມ. ນີ້ເປັນຄັ້ງແລກຂອງບ່າວທອງໄດ້ໄປຫາເຍືອງກົບ. ບ່າວທອງບໍ່ຮູ້ຕາກົບຕາຂຽດທຸກຄົນເອີຍ. ເຫັນຕາຂຽດກໍວ່າຕາກົບ. ຂະໜາດເຫັນຕາແມງມຸມ ບ່າວທອງຍັງແລ່ນໃສ່. ເວົ້າອອກມາແລ້ວເປັນຕາຢາກຫົວຕົວເອງ. ຫຼາຍທີ່ສຸດກໍແມ່ນຂຽດຕາປາດເດີທຸກຄົນ. ປາດໂທ້ ເຕັມໝົດງ່າໄມ້. ບ່າວທອງວ່າຊິຈັບຂຽດຕາປາດມາກິນ ໝູ່ເລີຍບອກວ່າບໍ່ ກິນບໍ່ເປັນ ໝູ່ວ່າ. ບ່າວທອງຄິດວ່າມັນກິນເປັນ ເພາະວ່າມັນຄືຊິແຊບຄືຂຽດເຮົານີ້. ຫຼັງຈາກນັ້ນເດິກໆມາຢາກກິນເຂົ້າ ບ່າວທອງກໍເລີຍລັກຈັບຂຽດຕາປາດມາຈີ່ໃຫ້ມັນກິນ ແລ້ວກໍຂຸດຈຸກຈີ່ມາຂົ້ວ. ໝູ່ກໍເລີຍເວົ້າວ່າ ໂອ້ ຈີ່ຂຽດກິນແນວນີ້ກໍແຊບເນາະ. ມາຮອດນີ້ກໍງົມອີກແລ້ວໝໍນີ້ ມັກງົມແທ້ເດ້ໝໍນີ້. ບອກຖືແຫມາບໍ່ຍອມຖື ມີແຕ່ບອກວ່າຊິຈັດການເອງ ມຶງຖືກ້ອງຢ່າງດຽວໂລດວ່າຊັ້ນ. ຂະໜາດບ່າວທອງຖືກ້ອງນຳຖ່າຍນຳ ປານນັ້ນບ່າວທອງຍັງໄດ້ກົບນະທຸກຄົນ. ເບິ່ງຕິ ເຊື່ອໂລດນາ ຄັນບ່າວທອງໄດ້ໄປຫາກິນນະ. ພໍເດິກໆມາ ກົບມັນຊິໂຄມກັນເປັນຄູ່ເປັນຄູ່ແບບນີ້ເດີທຸກຄົນ. ນີ້ ຈັບເທື່ອລະສອງໂຕສອງໂຕພຸ້ນໃດ໋. ເຖິງຊິບໍ່ຫຼໍ່ ແຕ່ກໍຈັບກົບໄດ້ຢູ່ເດີທຸກຄົນ. ຕອນຊິເມືອກໍມາເບິ່ງຜົນງານເດີທຸກຄົນ. ນີ້ ປະມານນີ້ແຫຼະ. ນີ້ມີແຕ່ບ່າວທອງຈັບຜູ້ດຽວເດີນີ້ ໝູ່ຂ້ອຍບໍ່ໄດ້ຈັກໂຕ.